ອັນນັ້ນກໍເຮົາອີກແລ້ວ. ມັນຫຼາຍເດ້ເຮົາ ຄົນ. ໂອ້ ຢູ່ແຮງຄອກມັນເລີຍທຸກຄົນ. ນີ້ ມັນກິນແລ້ວກໍນອນເດັ່ນໃນນີ້ ຕີລັງກາກິນ. ບໍ່ໄດ້ກິນເດັ່ນໆ ກິນຕີລັງກາກິນ. ໝາກປາງກໍຍັງເຫຼືອຢູ່ນີ້. ສະບາຍດີທຸກຄົນ ສະບາຍດີຕອນຍາມແລງນະ. ກໍຄືມື້ນີ້ເປັນມື້ທີສີ່ລະ ການເຮົາເຂົ້າປ່າເນາະ ສາມຄືນສີ່ມື້ນະ. ມື້ນີ້ເຮົາກໍຊິຂຶ້ນມານັ່ງຕົ້ນໝາກປາງ ຫຼືວ່າຫາເລາະຕົ້ນໝາກໄມ້ຢູ່ແຖວຈ່າຍຝຣັ່ງພີ້ທຸກຄົນເນາະ. ເຮົາກໍເອົາເຄື່ອງເຮົາຂຶ້ນມາເລີຍ ຄືເຮົາເອົາຂຶ້ນມາກະມອງຖົງໜຶ່ງເນາະ ເອົາຂຶ້ນມາໄວ້ບ່ອນຈອດລົດເຮົານີ້ ແລ້ວເຮົາກໍຊິຍ່າງເລາະຫາໝາກປາງ. ຖ້າວ່າພໍ້ເຮົາກໍຊິແນະນັ່ງເບິ່ງເນາະ ຖ້າວ່າມັນເຂົ້າມາເນາະ. ມັນເຮົາຈອດລົດ ຂັບມາສົ່ງນ້ອງໝາກ່ອນທຸກຄົນເອີຍ. ນ້ອງໝາມານຳບັກຫຼາຍນະ. ໂອ້ ຈັກຫຼາຍວ່າເລີຍ ໄປຮອດໄກບໍ່ໄກ. ນີ້ແຫຼະ ຊິປູກຕົ້ນແຖວນີ້ແຫຼະທຸກຄົນ ຕົ້ນເກົ່ານີ້ແຫຼະ ທີ່ບ່ອນຍິງເຫັນໄດ້ນີ້ ເພາະວ່ານ້ອງໝາໄປນຳ ກັບມາສົ່ງໝາຄືນ. ນີ້ ຫາບ່ອນປູກແຖວນີ້ແຫຼະ. ພຸ້ນ ບໍ່ພໍເທົ່າໃດເຂົ້າມາເດ້. ເຮ ເມືອແມ່ ເບິ່ງ ເຮ ເມືອແມ່ ເຢັດ ເຮ ຫຸຍ ເບິ່ງ. ອໍ ຍັງບໍ່ທັນເມືອຢູ່ ຫຸຍ ເບິ່ງ. ຕອນນີ້ເຮົາກໍຂຶ້ນນັ່ງອູເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ນ້ອງໝາເຮົາກໍຍັງບໍ່ທັນເມືອຊ້ຳ ແຕ່ວ່ານີ້ກໍຢູ່ບໍ່ໄກກັນນະ ກໍທັບ ທີແລກເຮົາພຸ້ນ ເຮົາຂຶ້ນໄປຮອດຫຼັງຝຣັ່ງເລີຍ ເຮົາວ່າຊິເລາະຫາຕົ້ນໝາກປາງນະ ທີ່ເຄີຍເຫັນປີທີ່ແລ້ວເນາະ. ນ້ອງໝາເຮົາໄປນຳ ກໍເລີຍກັບມາສົ່ງນ້ອງໝາ ກະເຕີດມັນຄ່ຳແລ້ວກໍຊິນັ່ງຢູ່ນີ້ແຫຼະ ຫາວ່າໂຕໝິ່ນໂຕຮອນເຂົ້າມາເນາະ. ເອົາ ລໍລຸ້ນກັນທຸກຄົນ ຄືເກົ່າທຸກຄົນເອີຍ ຝົນໄລ່ຄືເກົ່າ. ໂອ້ຍ ແລ່ຕຶບມາເລີຍ. ຕອນກາງເວັນມັນມາຝັ່ງນີ້ ຕອນກາງເວັນ ບາດຕອນຫົວຄ່ຳນີ້ມັນມາທາງຫ້ວຍມື່ນ ຫ້ວຍມື່ນທົ່ງປາງນະ. ໂອ້ຍ ຢາກຫຼາຍ. ເອົ້າ ເຮົາກະຊິລໍຝົນຕົກເນາະ ຝົນເຊົາຕົກ ເຮົາຊິອອກໄຕ່ຕາມື້ນີ້. ຖືວ່າຖ້າຝົນຕົກນີ້ ໄຕ່ຕານີ້ມ່ວນເລີຍທຸກຄົນເອີຍ. ວ່າຊິໄປໄຕ່ຕາຄືນ ບໍ່ໄດ້ໄປ ຝົນບໍ່ຕົກ ມີແຕ່ຟ້າຮ້ອງຊື່ໆ ຟ້າເຫຼື້ອມຟ້າຮ້ອງຈົນຈ້ຳດິນເລີຍ. ໜຶ້ງເຂົ້າຖ່ານ ຖ້າພານປ່າກ່ອນ ພານປ່າຍັງບໍ່ທັນມາ ຈັກເພິ່ນໄປປົບຝົນຢູ່ໃສມື້ຄືນນີ້. ແມ່ນລະ ໜຶ້ງເຂົ້າໜຶ້ງນ້ຳແລ້ວ ກິນເຂົ້າກິນນ້ຳແລ້ວ ຂຶ້ນເທິງບາດນີ້ທຸກຄົນເອີຍ. ນັ້ນແຫຼະ ຈັກຊິໄປພັກຢູ່ໃສ ບາງທີກໍຮອດຖຽງນານ້ອຍເຮົາບໍ່ຈັກ. ໄປລັດທີມງານເຮົາ ທີມງານເຮົາຄິດວ່າຂຶ້ນມາແລ້ວແຫຼະ ພວກພານໃຫຍ່ພານມອງ. ມັດປາແຫ້ງ ຖ້າພານປ່າກ່ອນ ສາມພານປ່າໝົດມາ ພານປ່າແຕ່ໄປແຕ່ມື້ວານ ຍັງບໍ່ທັນມາເລີຍ. ສົມຊື່ພານປ່າ. ບໍ່ຢ້ານຫຍັງພານປ່ານີ້ ໄປບໍ່ຈັກມາໂດນ ໄປໄປ ຝົນຟ້າກໍບໍ່ຢ້ານພານປ່ານີ້ ບໍ່ມີ ລົມກໍບໍ່ຢ້ານ ໄປເລີຍ. ຈັກຍ່ຽວເຫ່ຍບໍ່ຈັກຄືນ ມັນໄປເລີຍ ພານປ່າຍ່ຽວເຫ່ຍບໍ່ຈັກຄືນ ຟ້າເຫຼື້ອມຈົນຈ້ຳດິນ. ໂອ້ຍ ນີ້ຕົວນ້ອຍ ໄດ້ບໍ່ ຜູ້ໜຶ່ງ 10 ມັດ ກວ່າແທ້ເນາະ ບໍ່ໄດ້ບໍ່ ໃສ່ມອງສອງມື. ຄືຊ່ວງນັ້ນຄັກແທ້ ຊ່ວງນັ້ນໃສ່ສີ່ດາງກໍຍັງໄດ້ຖັງສີໜຶ່ງ ຫວ່າງປິວ. ແຕ່ລະແບບແຕ່ໃບເສຍ. ປາຕອງກະບໍ່ຄ່ອຍຫຼາຍປານໃດ ຖືກເນາະ. ບໍ່ຫຼາຍເດ້ ຊຸມ ຕ້ອງວ່າບໍ່ຢາກມີໂລດ. ບ້ານເຮົາເຂົາຄືຊິເຊົາເລ່ນສົງການເດ້ 18 19 ລະ 19 ລະ ເຊົາເດ້. ບາງຄົນກໍຍັງຕໍ່ເລີຍ. ເປັນສັ່ນໆ ເມົາກາເຟບໍ່? ກິນກາເຟກ່ອນເຂົ້າ. ພານປ່າກໍຍັງບໍ່ທັນມາທຸກຄົນເດ້ ຈັກເພິ່ນໄປລັດທາງໃດ. ແລ້ງຄືຊິບໍ່ມີດອກຝົນ. ໂອ້ ເດ້ ຂີ້ຟ້າແຈ້ງ. ເບິ່ງ ຕຳແຈ່ວພິກສົດກ່ອນທຸກຄົນ. ນີ້ ກິນກາເຟແຕ່ເຊົ້າຫຼາຍ ສັ່ນເບິດ. ນີ້ ອີແດງບໍ່? ອີແດງບໍ່? ໂອ້ຍ ນີ້ບັກເວີ ໄປນັ່ງໄຫ້ຢູ່ໃສຄືນນີ້? ໂອ້ຍ ຂ້ອຍແຮງດີຄັກ ຄິດວ່າຈະນັ່ງໄຫ້. ຊິທຳຄັກບໍ່ຄັກ. 17 68 69 70 71 72 73 74 ໄດ້ 74 ມັດ ກັບປາຕົວໃຫຍ່ອີກສາມຕົວເດີພີ່ນ້ອງ. ຖືວ່າປາແຫ້ງເຮົານີ້ກໍໄດ້ 74 ມັດທຸກຄົນເນາະ ແລ້ວກໍປາໃຫຍ່ອີກສາມໂຕເນາະ. ເອົ້າ ເຮົາກໍຊິກິນເຂົ້າກິນນ້ຳບັດນີ້ ກິນເຂົ້າແລ້ວເຮົາກໍຊິຂຶ້ນພຸ້ນແຫຼະ ຫາລົດຈັກເຮົາພຸ້ນຄືເກົ່າເນາະ. ເຮົາຊິເອົາເຄື່ອງເອົາຂອງໄວ້ຫັ້ນ ແລ້ວເຮົາກໍຊິພານ້ອງໝາເຮົາອອກລ່າມື້ນີ້ ຈັກຊິເປັນຈັ່ງໃດ ມາເປັນຈັ່ງໃດ ໄປລຸ້ນນຳກັນທຸກຄົນ. ມາ ມາ ກິນເຂົ້ານຳກັນທຸກຄົນເອີຍ. ກິນເຂົ້າເຊົ້ານີ້ແຫຼະ ປີ້ງປາແຫ້ງເຮົານີ້ ປາແຫ້ງກໍມີແຕ່ປາແຊບໆ ປາຫຼາດກັບປາເຊື່ອມ. ມັນກໍບໍ່ເຫັນມັນມາເຫິງເນາະ ຢູ່ກຸງເທບ. ມັນບໍ່ໄດ້ບໍ່ໃຫ້ມັນຢູ່ ພະຍາດມັນປົວບໍ່ເຊົາດອກ. ເມື່ອໄປໂຮງໝໍບໍ່ພໍເດືອນຊ້ຳ ມັນຍ່າງມາຢູ່ນະ ຄືອອກມາອີກ ມາເປົ່າຫະ. ມັນພະຍາດຕັບ ຕັບມັນເພເບິດ. ກຽມເຄື່ອງກ່ອນບັດນີ້ທຸກຄົນເອີຍ. ພຸ້ນແຫຼະ ເຮົາຊິເອົາເຄື່ອງເຮົາໄປໄວ້ເທິງ ແລ້ວກໍຊິເລາະພານ້ອງໝາອອກລ່າມື້ນີ້. ວ່າຝົນຊິຕົກ ໄວ້ຖ້າຈັບກົບ ຍັງບໍ່ໄດ້ຈັບຈັກເທື່ອກົບ. ເຂົາຢ້ານ ເຂົາຢ້ານທຸກສິ່ງທຸກຢ່າງ ເພິ່ນມາຢ້ານຂີ່ລົດ. ໂອ້ຍ ພານປ່າ ບັດຄືນນີ້ຟ້າກໍຍັງບໍ່ຢ້ານ ທັງຟ້າທັງຝົນທັງລົມ ຍັງບໍ່ຢ້ານ. ໄປ ບາດນີ້ທຸກຄົນ ຫຼັງຈາກເຮົາກຽມເຄື່ອງກຽມຂອງແລ້ວ ເດີນທາງຕໍ່ບາດນີ້ ພຸ້ນແຫຼະ ຫຼັງພູພຸ້ນ ບ່ອນລົດເຮົາຈອດພຸ້ນເນາະ. ມື້ວານນີ້ເຮົາກະເອົາກະສອບມອງໄປໄວ້ແລ້ວ ສອບໜຶ່ງນະ ມື້ນີ້ເຮົາກະຊິຫາບຂຶ້ນອີກ. ໄຫວ ໂອ້ ມັນກໍໄຫວເນາະ. ເພື່ອຊີວິດພູທຸກຄົນເອີຍ ອີດຸງຕຸງຕິງເລີຍ. ຫາບເອົາ ທີແລກວ່າຊິເຈຍກະຖົງນ້ຳ ເຈຍບໍ່ໄດ້ ມັນຕິດຫຼັງທຸກຄົນ ຕິດກັບຕະກ້ານະ ເລີຍຫາບເອົາບັດນີ້. ໂອ້ ຮ້ອນແຕ່ເຊົ້າແທ້ມື້ນີ້. ໂອ້ຍ ເມື່ອຍແຮງອີ່ຫຼີທຸກຄົນເອີຍ. ໂອ້ ເຖິງໜັກເຖິງອັນນີ້ ໜັກຈອງໃສ່ແອວເລີຍ. ຂະໜາດຕອນເຊົ້າກໍຍັງເຫື່ອແຕກເຫື່ອແຕນ. ໂອ້ຍ ຂະໜາດ. ເອົາ ພັກຜ່ອນກ່ອນ ຄ່ອຍເດີນທາງຕໍ່ເນາະ. ໄປ ບັດນີ້ທຸກຄົນ ຫຼັງຈາກເຮົານັ່ງພັກຜ່ອນແລ້ວ ພຸ້ນແຫຼະ ເດີນທາງຕໍ່ບັດນີ້. ຍັງອີກພັກໜຶ່ງຈັ່ງຊິວິດໜ່ວຍແລກນະ. ວິດໜ່ວຍໜຶ່ງ ຍັງອີກໜ່ວຍທີສອງ ເພາະວ່າມັນເປັນພູສອງໜ່ວຍທຸກຄົນ. ໂອ້ ເພື່ອຊິຮອດນີ້ ອີດາກອີເດືອ ຜ່ານປ່າໄປກ່ອນນີ້. ກຳລັງຮອດລົດເຮົາບັດນີ້ທຸກຄົນເອີຍ. ທີມງານກໍໄປເບິດແລ້ວ. ເອົ້າ ນາຍພານກໍຊິມ້ຽນເຄື່ອງມ້ຽນຂອງ ເດີນທາງຕໍ່ເນາະ. ພຸ້ນ ເຄື່ອງເຮົາອີລຸ່ມພຸ້ມຜົວເລີຍທຸກຄົນເອີຍ. ໂອ້ ຈັກຊິຮອດໃສ ພຸ້ນແຫຼະ ຊິເອົາເຊືອກຮັດອີກຢູ່ເທິງ ເພາະວ່າທີມງານເຮົາເອົາເຊືອກຂຶ້ນກ່ອນເດ້. ພຸ້ນ ເພິ່ນຂຶ້ນໄປກ່ອນນະ ທີມງານເຮົາ. ເອົາ ຕອນນີ້ເຮົາກະເອົາລົດເຮົາມາໄວ້ນີ້ກ່ອນທຸກຄົນ ກະຄືຫຼັງພະລັງນະ ແລ້ວເຮົາກະຊິພານ້ອງໝາເຮົາອອກລ່າມື້ນີ້. ທີມງານນັກລ່າເຮົາຢາກໄປແຮງນະ. ເອົາມີດກະໄດ້. ນີ້ ໃສ່ເລີຍອັນນັ້ນມາ. ນີ້ເດ້ ນີ້ ນີ້. ພຸ້ນ ທີມງານນັກລ່າເຮົາ. ເຮີ້ຍ ຫຼາຍ ໃສແລ້ວ ໝໍຫຼາຍໄປໃສລະ? ເຮົາຫຍັງໜຶ່ງນີ້ ການ ມານີ້ ເຮົາແມ່ນຫຍັງ ເຮົາຫຍັງ? ໃສລະ ໝໍຫຼາຍ ພຸ້ນ ໝໍຫຼາຍ ໝໍທອງເຫຼືອງເດ້. ໄປ ຫັ່ງຫາກະກຽມບາດນີ້. ໄປ ໄປ. ໄປ ໄປ ໄປ. ພຸ້ນ ໝໍຫຼາຍໄປກ່ອນເດ້. ໝໍທອງເຫຼືອງ ບໍ່ເຫັນໝໍທອງເຫຼືອງ ເຈົ້າໄປໃສລະ? ເພາະວ່າມື້ນີ້ມັນກໍເປັນຄຶ້ມໆນະ ຄືຝົນຊິຕົກນີ້. ຄືນນີ້ມັນຕົກບໍ່ແຮງທຸກຄົນເນາະ ເພາະດິນລາຍດິນປຽກຫັ້ນແຫຼະ. ກໍແຕ່ວ່າເອົານ້ອງໝາເຮົາໄປໄລ່ມື້ນີ້ ບາງທີມັນກໍຊິໄລ່ບໍ່ເວີໄດ້ທຸກຄົນ. ນ້ອງໝາເຮົາແຫຼະ. ໃສແຫຼະ ສູເຫົ່າຫຍັງນະ? ໂອ້ ມັນກໍແລ່ນເລາະແຖວນີ້ແຫຼະ. ໂອ້ ສົງໄສກະແຕເນາະ. ນີ້ມັນແລ່ນມານີ້ ໝ່ອງໜຶ່ງໄລ່ມານີ້ ນີ້ ເທິງອີຫຸ້ຍ ເທິງໝາກທອງເຫຼືອງ ນີ້ ນີ້ເດ້ ນີ້ ຂຶ້ນຕົ້ນນີ້ ນີ້ ນີ້ ເພິ່ນຊິແມ່ນນີ້ ນີ້ເນາະ ອັນນັ້ນກໍເຫົ່າອີກແລ້ວ ມັກຫຼາຍເດ້ເຫົ່າ. ຂຶ້ນເບິ່ງກ່ອນທຸກຄົນເອີຍ ນີ້ມັນໄລ່ຂຶ້ນມານີ້ ດຽວຫາຈັ່ງໃດກໍບໍ່ເຫັນ ຊິຂຶ້ນຫາເບິ່ງຢູ່ເທິງບາດນີ້ ຂຶ້ນມາຫາກໍບໍ່ເຫັນທຸກຄົນ ສົງໄສຈະເປັນແລ່ນນ້ອຍເນາະ ມັນດຽວບໍ່ເຫັນມັນ ນີ້ ນີ້ມັນຂຶ້ນມານີ້. ມັນເປັນພຸ່ມ ຫາບໍ່ເຫັນທຸກຄົນ. ໄປ ບາດນີ້ ບໍ່ເຫັນທຸກຄົນ. ນາຍພານຄິດວ່າແລ່ນໜ້ອຍນະ ໄດ້ບໍ່ທັນມັນເນາະ ຈັກມັນຂຶ້ນບ່ອນໃດ. ຖ້າວ່າແລ່ນໃຫຍ່ນີ້ມັນກະ ຢູ່ທາງ ຖ້າວ່າແລ່ນໃຫຍ່ນີ້ເຮົາກະຊິໄດ້ຍິນສຽງມັນແລ່ນນະ. ນີ້ນ້ອງໝາເຮົາໄລ່ມັນກະບໍ່ໄດ້ຍິນ ມີແຕ່ເຫັນຂຶ້ນຕົ້ນໄມ້ ຊິສ່ຳກະປ້ອມນີ້ແຫຼະທຸກຄົນ ແລ່ນນີ້. ພໍດີໝໍ້ເຂົ້າໝໍ້ແກງມັນຢູ່ນີ້ໂລດ ເບິ່ງມັນເຮັດພຸ້ນ ແປນເບິດ ມັນກິນໝາກປາງ ເຫຼືອເປັນເດືອຕົ້ນນີ້ໝາກປາງ. ພັນຮຽກຍິງໄດ້ຢູ່ນີ້ບໍ່? ບໍ່ນະ ບໍ່ແມ່ນບໍ່? ໂອ້ຍ ໂອ້ ຢູ່ແຮງຄອກມັນເລີຍທຸກຄົນ. ນີ້ ມັນກິນແລ້ວກໍນອນເດັ່ນໃນນີ້ ຕີລັງກາກິນ ບໍ່ໄດ້ກິນເດັ່ນໆ ກິນຕີລັງກາກິນ. ໝາກປາງກໍຍັງເຫຼືອຢູ່ນີ້. ໂອ້ ຕອນນີ້ກໍມາຮອດລົດເຮົາຄືເກົ່າທຸກຄົນເອີຍເນາະ. ພຸ້ນແຫຼະ ເຮົາກໍຊິເມືອຖຽງນານ້ອຍເນາະ ເອົາພານ້ອງໝາເຮົາໄປລ່າອົງໜຶ່ງນີ້ກະພໍຢູ່ແມງກາກ ແຕ່ວ່າບໍ່ເຫັນມັນເນາະ ໝາມັນໄລ່ຂຶ້ນນະ ມັນໂຕນ້ອຍວ່າຊັ້ນຊະ. ແລ້ວກະມາໄລ່ບັກເວີກໍບໍ່ທັນທຸກຄົນເນາະ. ເຮົາກໍຊິກັບມາເມືອຖຽງເຮົາຄືເກົ່າ ເພາະວ່າເຮົາກໍຍັງຊິໄດ້ເດີນທາງຕໍ່ ຫົນທາງກໍໄກເຕີບທຸກຄົນ ເພື່ອຊິຮອດນີ້ 3-4 ຫຼັກພຸ້ນ. ຕອນນີ້ກໍມາຮອດຖຽງເຮົາເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ ໝານີ້ ສົງໄສໝາພານມອງແດ່ນີ້. ນີ້ບັກອາລັດນີ້ ພຸ້ນ ຫ້ວຍ ມາບໍ່? ມາແລ້ວ. ຫ້ວຍ ມາຈັກຄືນເດນີ້? ໃສ ກຳລັງມາວານນີ້. ໂອ້ ມາຮອດກະ 4-5 ໂມງຫັ້ນແຫຼະ. ໂອ້ ແຂກຄົນມາ. ຝົນຕົກແຮງບໍ່ບ້ານເຮົາ? ຂ້ອຍມາຮອດດົງບັກອື ຝົນຕົກ. ໂອ້ ແຮງຂະໜາດຝົນ. ແຖວນີ້ບໍ່ມີເນາະ? ບໍ່ ພໍດີຫຼາຍ. ເອົາ ລູກຊິໄດ້ ເຈົ້າບໍ່? ພານມອງເພິ່ນກໍມາເນາະ. ຕອນນີ້ກະ ຫ້ວຍ ພານໃຫຍ່ກໍມາຄືກັນເນາະ. ຫ້ວຍ ຊິຢູ່ໄດ້ບໍ່ ຝົນຕົກບຸບບັບບຸບບັບ ໃຜກໍປວດຄືກັນແລ້ວ. ເນາະ ບໍ່ວ່າສັດວ່າຄົນແລ້ວເນາະ ເວົ້າເລື່ອງຝົນຟ້າໃໝ່ນີ້. ພໍດີມາພໍ້ກັນຢູ່ຖຽງນານ້ອຍພໍດີເລີຍ. ນາຍພານມາຮອດປຶບ ພານໃຫຍ່ກໍມາຮອດພໍດີເນາະ. ນີ້ ພານແອເພິ່ນກໍມາພຸ້ນ. ສະບາຍດີ ສະບາຍດີ. ນີ້ ມາຄົບທີມງານເນາະ. ພານຕ້ອມກໍມາ. ໂອ້ ເປີດຂຶ້ນເບິ່ງໝວກຫັ້ນ ເປີດອອກເບິ່ງຫັ້ນ ຍັງຄືເກົ່າບໍ່? ຍັງຄືເກົ່າ ຍັງຄືເກົ່າ. ເອົາ ເອົາມາ ທຸກຄົນກິນເຂົ້າທ່ຽງນຳກັນ. ນີ້ກັບເຂົ້າເຮົາກໍຄືນີ້ແຫຼະ ແກງປາຄໍ່ກັ້ງທຸກຄົນເອີຍເນາະ. ພານໃຫຍ່ເພິ່ນງົມມານີ້ ພານໃຫຍ່ເພິ່ນມາຮອດ. ເປັນນ້ຳຢາເຂົ້າບໍ່ເນາະ. ທີມງານເຮົາກໍມາຄົບກັນທຸກຄົນ ເຈັດຄົນນະ ຂາດແຕ່ພານຮຽງກັບແມ່ທັບກຸ້ງເນາະ. ກຳລັງເບິດຖົງ ແລ້ວກໍບ່າວເປົາ ບ່າວສັນຍາກໍຂາດ ບໍ່ໄດ້ມາ. ນີ້ ພານຕ້ອມມາແທນ. ແມ່ທັບກຸ້ງໂທກໍບໍ່ຮັບ. ໂອ້ ຍາມມື້ແລງເຫັນພອນຍັງຢູ່. ແນ່ນອນບໍ່? ເພິ່ນວ່າຍາມມ່ວນບໍ່ຂຶ້ນເລີຍ. ເຮັດຄືຢາກນີ້ມຶງນີ້ ຢາກບໍ່? ເອົ້າ ກໍຢາກ. ເອີ ເດ້ ຢ່າມັນສວບມື. ໃຫ້ໃຜຖ່າຍແລ້ວບໍ່ ຊິເອົາໜ້າຍອດທາງໜ້າມາໃຫ້ເບິ່ງ. ເອົາ ນີ້ ດຽວກໍຢູ່ບ້ານໜຶ່ງ. ເອົາ ຄົນລະຫົວ. ນີ້ຍັງນ້ອຍນະ. ອີຫຍັງແດ່ນີ້? ຍອດຜັກໜາມ. ແມ່ນບໍ່ ຍອດຜັກໜາມ? ແມ່ນ. ແມ່ນນ້ຳເຜືອກບໍ່ນີ້? ໂອ້ຍ ໂອ້ຍ ມັນຄືເກີນແທ້ ນ້ຳຜັກໜາມ. ໃຜໄດ້ເອົາມາແຕ່ໃສນີ້? ພານໃຫຍ່. ໂອ້ ເຈົ້າກໍມາແນວນີ້ເນາະ. ໂອ້ຍ ເອົາມາແຕ່ຫາລາວ. ຮຸບໄປເບິດແລ້ວ ຄົນຫິວເຂົ້າເດ້ ມານີ້. ເປັນຫຍັງກໍຮຸບເບິດແລ້ວ. ບັກປາງຮ້ອງອາລາວບໍ່ເປັນບໍ່? ບໍ່ເດີ. ບັກປາງອັນນັ້ນ ມັນຂ້າງກົກບັງໄຮຫັ້ນ ລານຍົນ ທາງຍານຍົນ ມັນເຂົ້າຢູ່ ແຕ່ມັນເຂົ້າບໍ່ປານໃດ. ຕອນນີ້ເຮົາກະມາຮອດຖຽງນານ້ອຍເນາະ ມາກະມາພໍ້ພານໃຫຍ່ ເພິ່ນກະມາແຕ່ບ້ານ ຮອດພ້ອມກັນຄືກັນທຸກຄົນເລີຍເນາະ. ສ່ວນພານມອງເພິ່ນກະມາແຕ່ມື້ວານນີ້. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ນາຍພານກະຊິປິດຄລິບໄປພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກະຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.